ແຈ້ງການເລື່ອງກ່ຽວກັບການຫຼຸດນ້ຳໜັກຂອງລົດບັນທຸກລົງ 20% ໃນໄລຍະລະດູຝົນ. ມາຍັງຜູ້ທີ່ໃຊ້ລົດໃຊ້ຖະໜົນ, ໂດຍສະເພາະກໍແມ່ນຜູ້ປະກອບການຂົນສົ່ງ, ສະມາຄົມລົດຂົນສົ່ງ ແລະ ບໍລິສັດທີ່ດຳເນີນທຸລະກິດຂົນສົ່ງ ໃຫ້ຫຼຸດນ້ຳໜັກລົດບັນທຸກລວມສູງສຸດລົງ 20% ຂອງລົດບັນທຸກທີ່ຈັດສັນຕາມເສັ້ນທາງໃນນະຄອນຫຼວງວຽງຈັນ ໃນໄລຍະລະດູຝົນ ນັບຕັ້ງແຕ່ວັນທີ 30 ມິຖຸນາ ຫາວັນທີ 31 ຕຸລາ 2025. ລົດບັນທຸກທຸກຊະນິດ ແລະ ທຸກຂະໜາດທີ່ສັນຈອນໃນຂອບເຂດນະຄອນຫຼວງວຽງຈັນ ຕ້ອງຫຼຸດນ້ຳໜັກບັນທຸກລວມສູງສຸດລົງ ຕາມທີ່ໄດ້ມີການກຳນົດໄວ້ໃນມາດຕາທີ 13 ຂອງຂໍ້ຕົກລົງວ່າດ້ວຍການອະນຸຍາດນ້ຳໜັກລວມສູງສຸດຂອງລົດບັນທຸກ ສະບັບເລກທີ 9393/ຍທຂ ລົງວັນທີ 13 ເມສາ 2023. ຖ້າລົດບັນທຸກຄັນໃດຫາກມີການລະເມີດ, ເມື່ອມີເຈົ້າໜ້າທີ່ກວດພົບ ຈະຖືກຂ່ຽນຖ່າຍສິນຄ້ານ້ຳໜັກເກີນອອກ ແລະ ມີການປັບໃໝຕາມລະບຽບຫຼັກການ. ມອບໃຫ້ໜ່ວຍງານຄຸ້ມຄອງລົດບັນທຸກໜັກ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເອົາໃຈໃສ່ໃນການຕິດຕາມກວດກາຢ່າງເຂັ້ມງວດ.